ຮົາໄດ້ມາເກີດແລ້ວ ເຮົາຕ້ອງເຂົ້າໃຈ ມາເກີດເພື່ອຫຍັງ? ມາໃຊ້ໜີ້ ມາຕອບແທນຄຸນ ມາເພື່ອຄວາມຫຼຸດພົ້ນ. ຄັນຄິດວ່າມາເກີດແບບນີ້ນີ້ ເຮົາຊິເບົາງ່າຍ. ຄັນມາເກີດມາເພື່ອເອົາ ເຮົາຊິເສຍໃຈທີຫຼັງ ແລ້ວກໍຊິຜິດຫວັງ ເພາະວ່າເຮົາເອົາຫຍັງບໍ່ໄດ້ດອກ ມີແຕ່ຫາມາກອງໄວ້ນະ ພໍແຕ່ໄດ້ຈັບຈ່າຍໃຊ້ ໄດ້ກິນໄດ້ດື່ມ ໄດ້ຖ່າຍເທຖິ້ມ ກໍເປັນຂອງໂລກໜ່ວຍນີ້ຄືກັນ. ກິນເຂົ້າໄປໃສ່ທ້ອງ ຖ່າຍອອກມາ ກໍເປັນຂອງໂລກໜ່ວຍນີ້ຄືກັນ. ຜູ້ໃດຊິເອົາອາຫານເກົ່າຫໍ່ໄວ້ ບໍ່ມີດອກ. ສິ່ງທີ່ຖ່າຍອອກແລ້ວມັນເໝັນໆ ບໍ່ຢາກໃກ້. ແຕ່ສິ່ງທີ່ເຮົານຸ່ງເຮົາຫົ່ມກໍໃໝ່ ກໍພໍໃຈ ຕໍ່ໄປມັນກໍເສື່ອມ ມັນກໍຂາດ ມັນກໍເປື່ອຍ ກໍໝົດສະພາບໄປ. ເຮົາຊິຫໍ່ໄປໃສໄດ້? ຫໍ່ໄວ້ກໍບໍ່ຢາກຫໍ່ ມັນກໍຕ້ອງເປັນຂອງເສດຂອງເກົ່າ. ຊັບສິນມີຄ່າທີ່ມັນບໍ່ເສື່ອມ ສຳລັບເຮົາຈັບໄດ້ຕ້ອງໄດ້ ເຮົາກໍເຮັດວ່າເປັນຊັບສິນທີ່ບໍ່ເສື່ອມ ແຕ່ມັນກໍເປັນຂອງໂລກໜ່ວຍນີ້ ມັນເປັນໄປຕາມຂອງໂລກໜ່ວຍນີ້ ເຮົາອອກຈາກໂລກໜ່ວຍນີ້ບໍ່ໄດ້. ຊິເປັນແຮ່ທາດອັນໃດ ສິ່ງທີ່ເຮົາຕ້ອງການກັນ ເຮົາກໍອອກຈາກໂລກໜ່ວຍນີ້ໄປບໍ່ໄດ້. ເຮົານີ້ເສື່ອມປະສິ່ງທີ່ມີຄ່າ ຊັບສິນມີຄ່າ. ບ້ານເຮືອນສ້າງງາມໆ ກໍພໍອວດຕາກັນ ພໍເບິ່ງ ພໍຊົມ ພໍຢູ່ ພໍໃຈ. ຜູ້ມີເງິນຫຼາຍກໍພໍໃຈ ເຖິງວ່າບໍ່ອວດຕາກັນ ກໍອວດເຈົ້າຂອງເອງແຫຼະ ກໍຄືພໍໃຈຂອງເຈົ້າຂອງເອງເນາະ. ຕາມໄດ້ຕາມມີ ເຮົາກໍພາກັນສ້າງ ສ້າງກໍເກັ່ງເດ້. ປະເທດນັ້ນປະເທດນີ້ສ້າງເທົ່ານັ້ນຊັ້ນ ເທົ່ານີ້ຊັ້ນ ຕຶກສູງຕຶກໃຫຍ່. ແຕ່ໃນທີ່ສຸດຜູ້ສ້າງກໍຕາຍ ຜູ້ເປັນເຈົ້າຂອງກໍຕາຍ. ຜູ້ໃດເອົາຂອງໂລກໜ່ວຍນີ້ອອກໄປໄດ້? ຮ່າງກາຍເຈົ້າຂອງຍັງເອົາໄປບໍ່ໄດ້. ສຸດທ້າຍແລ້ວເຂົາເອົາຄືນເບິດ. ຮ່າງກາຍແນມເຫັນນີ້ ເບິ່ງໄວ້ເດີ. ນີ້ແຫຼະຄືກ້ອນດິນອັນໜຶ່ງ ມັນຊິເປື່ອຍຊິເນົ່າລົງໄປໃສ່ດິນ. ເຜົາກໍເປັນຝຸ່ນເປັນດິນ. ເຜົາຕອນແລກເປັນເຖົ່າ ບໍ່ພໍເທົ່າໃດວັນກໍໄປເປັນດິນ. ກະດູກຍັງເຫຼືອ ຕໍ່ໄປກໍໄປເປັນດິນ. ໃຫ້ເຫັນຄັກໆໄວ້ ໃຫ້ເຫັນກົກເຫັນເຫງົ້າເຈົ້າຂອງ. ມັນບໍ່ໄດ້ມາຈາກຫຼາຍສິ່ງຫຼາຍຢ່າງດອກ ມາຈາກດິນ ນ້ຳ ໄຟ ລົມ. ມີອາກາດເຂົ້າມາຫຼໍ່ລ້ຽງ ມີອາຫານເຂົ້າມາຫຼໍ່ລ້ຽງ. ສຸດທ້າຍຕາຍແລ້ວກໍເປື່ອຍກໍເນົ່າ. ຄົນເກີດມາກໍມີຕາ ຫູ ດັງ ລີ້ນ ກາຍ ໃຈ ເປັນສິ່ງທີ່ຊ່ວຍເຮົາ ໃຫ້ເຮົາເຫັນ ໃຫ້ເຮົາໄດ້ຍິນ ໃຫ້ເຮົາຮູ້ກິ່ນ ໃຫ້ເຮົາຊີມລົດ ໃຫ້ເຮົາຮູ້ຈັກເຢັນຮ້ອນອ່ອນແຂງ ໃຫ້ເຮົາໄດ້ນຳໃຊ້ຮ່າງກາຍ ມີໃຈຄິດ. ແຕ່ຄັນເຮົາໃຊ້ບໍ່ເປັນນີ້ ເປັນທຸກເດ້. ບໍ່ມີຄວາມສຸກ ມີຄວາມທຸກ ເພາະຕາແນມເຫັນ ມັກເພິ່ນ ເພິ່ນບໍ່ມັກ ພໍໃຈໃນສິ່ງທີ່ພໍໃຈ ຢາກໄດ້ໃນສິ່ງທີ່ພໍໃຈ ບໍ່ມີເງິນຊື້ກໍທຸກ. ໄດ້ຍິນສຽງທີ່ບໍ່ພໍໃຈກໍທຸກ. ມັນມີແຕ່ເລື່ອງທຸກຫັ້ນແຫຼະເຮົານີ້ ຄັນເຮົາບໍ່ຈັກກົກເຫງົ້າເຮົານີ້ ທຸກຕະຫຼອດໄປ. ຕາຍໄປຍັງທຸກອີກ ກັບມາເກີດກໍທຸກອີກ. ເຫັນບໍ່ ມີຄົນຈື່ຊາດໄດ້ ທຸກຕໍ່ທຸກຍາວ. ຄັນບໍ່ຢາກທຸກ ຢ່າຢາກເກີດເດີ. ຄັນເກີດມາຕ້ອງທຸກ ຕ້ອງເປັນຄົນແກ່ ຄົນເຈັບ ຄົນຕາຍ. ບໍ່ເຈັບກໍຕາຍ. ເຮັດຈັ່ງໃດຊິບໍ່ເກີດ? ອັນເລື່ອງບໍ່ຢາກເກີດນີ້ມັນເວົ້າໄດ້ ແຕ່ເຮັດຈັ່ງໃດມັນຊິບໍ່ເກີດ? ຄັນເຊື້ອເກີດມັນຍັງ ມັນຕ້ອງຍັງ ມັນຕ້ອງເກີດ. ໃຫ້ມາເບິ່ງໂຕນີ້ແຫຼະ ຈຸດປະສົງເຮົາມານີ້ເພື່ອມາຂັດເກົາເຊື້ອໂຕນີ້ແຫຼະ. ເຊື້ອຄວາມບໍ່ຮູ້ບໍ່ແຈ້ງຂອງເຮົານີ້ ຄວາມຍຶດຕິດ ຍຶດຖື ຍຶດໝັ້ນ ສຳຄັນໝັ້ນໝາຍຕົນໂຕ ຊັບສິນສິ່ງຂອງ ທຸກສິ່ງທຸກຢ່າງນີ້ ເຮົາກວາດມາທັບເຮົາເອງ ເຮົາມາທັບມາເຕັງໄວ້ ເຮົາມາກອດໄວ້ ເຮົາມາຍິນດີພໍໃຈ. ວາງບໍ່ໄດ້ ວາງບໍ່ລົງ. ເຮົາຕ້ອງມາເຂົ້າໃຈໂຕນີ້. ຄັນເຮົາປ່ອຍໄດ້ ວາງໄດ້ ເຮົາກໍຊິເຫັນແຫຼະວ່າເບົາ ສະບາຍ ເປັນນາຍເຂົາ ບໍ່ໄດ້ເປັນລູກນ້ອງເຂົາ. ຮ່າງກາຍກໍເປັນລູກນ້ອງໃຈ. ຮ່າງກາຍ ອາການ 32 ຢ່າງ ເປັນທາດຕາມທຳມະຊາດ. ຊັບສິນສິ່ງຂອງ ມີຄ່າໜ້ອຍ ມີຄ່າຫຼາຍ ກໍຄອງໂລກໜ່ວຍນີ້. ແຕ່ເຮົາມີໜ້າທີ່ຫາດ້ວຍສະຕິປັນຍາ ຫາໃຫ້ຖືກຕາມກົດໝາຍ ກົດທຳມະຊາດ. ບໍ່ມີລິດມີຊົງອຳນາດມັດເອົາເຮົາ ໝົດສິດ ບໍ່ມີລິດບໍ່ມີອຳນາດຜູກມັດຮັດດຶງຄອບງຳເຮົາໄດ້ ເພາະເຮົາມີສະຕິປັນຍາຫາຊັບ ໂດຍທີ່ບໍ່ໃຫ້ມີຄວາມຜິດ. ຖ້າບໍ່ມີຄວາມຜິດ ທຸກສິ່ງທຸກຢ່າງກໍໝົດສິດບຽດບຽນຄອບງຳ ໝົດສິດມັດເຮົາຜູກເຮົາ. ມີພໍ່ມີແມ່ກໍຮູ້ຈັກວ່າພໍ່ວ່າແມ່ ວັນໜຶ່ງພໍ່ແມ່ກໍຕ້ອງຈາກເຮົາໄປ. ມີຜົວມີເມຍ ຜົວເມຍກໍຕ້ອງຈາກເຮົາໄປ. ມີລູກ ລູກກໍຕ້ອງຈາກເຮົາໄປ. ມີອ້າຍເອື້ອຍນ້ອງຍາດມິດກໍຕ້ອງຈາກກັນໄປ. ຮູ້ຈັກໄວ້ ຝຶກໃຈໄວ້ ມີພະລັງພຽງພໍ ເໜືອອຳນາດຄວາມຮັກ ຄວາມຜູກພັນ ຄວາມຫວງຫາ ຄວາມອາໄລອາວອນກັນ. ບໍ່ມີໂສກ ບໍ່ມີເສົ້າ ບໍ່ມີຄວາມງ່ວງເຫງົາ ບໍ່ມີຄວາມທຸກ. ການກັບມາເກີດມັນກໍບໍ່ມີ ເພາະວ່າທຸກສິ່ງທຸກຢ່າງໃນໂລກໃບນີ້ ເຮົາເໜືອເຂົາແລ້ວ. ແຕ່ຈຳເປັນເຮົາຕ້ອງຫາ ເພາະຮ່າງກາຍນີ້ບໍ່ກິນບໍ່ໄດ້ ບໍ່ດື່ມບໍ່ໄດ້ ກິນແລ້ວບໍ່ຖ່າຍກໍບໍ່ໄດ້. ມັນຕ້ອງມີການຂັບຖ່າຍ. ມີຮ່າງກາຍ ບໍ່ຮັກສາກົດທຳມະຊາດ ຮ່າງກາຍກໍທຸກອີກ. ມັນເປັນເລື່ອງໜ້າສົງສານ. ບໍ່ແມ່ນວ່າ ໂອ້ຍ ຈັກໜ້ອຍກໍຕາຍແລ້ວ ບໍ່ກິນບໍ່ດື່ມ ເຈົ້າແຮ່ງທໍລະມານ. ກະເພາະເຂົາບໍ່ມີອາຫານບົດໃສ່ຮ່າງກາຍ ບໍ່ມີອັນໃດປະດິດ ເລືອດກໍບໍ່ເກີດເປັນຜົນອອກມາ ບໍ່ມີເລືອດຫຼໍ່ລ້ຽງ ເພາະບໍ່ມີອາຫານປະດິດ. ເຈັບກະເພາະ ກະເພາະບີບ ເອົາ ປະສາດບາດນີ້ ລະບົບຮ່າງກາຍນີ້ຂັດຂ້ອງ ທົນທຸກທໍລະມານອີກ. ລະບົບອັນໃດມັນກໍປ່ຽນແຫຼະ ຄົນບໍ່ກິນບໍ່ດື່ມ ສຸດທ້າຍກໍຕາຍດ້ວຍຄວາມເຈັບປວດ ທົນທຸກທໍລະມານ ທໍລະມານກາຍກໍເປັນບາບເປັນກຳອີກ. ມີຮ່າງກາຍບໍ່ຮັກສາຕາມກົດຂອງຮ່າງກາຍ ມັນເລື່ອງຍາກ ຍາກເດ້ພໍ່ແມ່ເອີຍ ບໍ່ແມ່ນເລື່ອງງ່າຍ. ບໍ່ແມ່ນວ່າ ໂອ້ຍ ບໍ່ຢາກກິນກໍນອນເສີຍໄດ້ ບໍ່ໄດ້. ຈຳເປັນເຮົາຕ້ອງຂະຫຍັນໝັ່ນພຽນ ຕ້ອງຮຽນຮູ້ເຂົ້າໃຈເລື່ອງຊ່ວຍເຫຼືອຕົນເອງ ຈັ່ງຮູ້ຈັກວ່າທຳຄວາມສະອາດ ເຊັດຖູ ນຸ່ງແລ້ວ ຫົ່ມແລ້ວ ຕ້ອງຊັກຕ້ອງສູ. ມີບ້ານມີເຮືອນຕ້ອງປັດຕ້ອງກວາດ ບໍ່ມີທີ່ຢູ່ອາໄສກໍບໍ່ໄດ້ ຕ້ອງມີທີ່ຢູ່ອາໄສ ມີນຸ່ງມີຫົ່ມ ມີກິນມີດື່ມ ມີຖ່າຍເທ ມີທີ່ຢູ່ອາໄສ. ຍັງມີອີກ ຕ້ອງໄປໄວມາໄວ ຕ້ອງໃຊ້ລົດໃຊ້ຍົນ ເຫັນບໍ່ ເຄື່ອງບິນ ເຮົາຕ້ອງອາໄສຫຼາຍສິ່ງຫຼາຍຢ່າງ ແຕ່ຫຼາຍສິ່ງຫຼາຍຢ່າງນີ້ ເຮົາຕ້ອງເຂົ້າໃຈໃນການມີ ໃນການໃຊ້ ເຮົາຕ້ອງເຂົ້າໃຈໃນການປ່ອຍວາງ. ເຮົາມາຮຽນປ່ອຍວາງ ບໍ່ແມ່ນຮຽນໂຍນຖິ້ມແບບບໍ່ມີສະຕິປັນຍາເດ້. ມີທຸກຢ່າງແຕ່ວາງໄດ້ ມີຮ່າງກາຍກໍວາງໄດ້ ມີພໍ່ມີແມ່ ມີຜົວມີເມຍກໍວາງໄດ້ ມີລູກມີຫຼານກໍວາງໄດ້ ມີຊັບສິນກໍວາງໄດ້. ເຮົາຫາມາເພື່ອໃຊ້ຈ່າຍ ເພື່ອໃຊ້ຈ່າຍ ເຮົາກໍໄດ້ໃຊ້ໄດ້ຈ່າຍ ແຕ່ເຮົາກໍຕ້ອງຮູ້ຈັກຮັກສາ ເຮົາກໍຕ້ອງຮູ້ຈັກຫວີແບ່ງ ຈັດແຈງ ຕອບແທນຄຸນ ສ້າງບຸນເກື້ອກູນ ເສຍສະຫຼະຈາຄະ ເຜື່ອແຜ່ເຈົ້າຂອງ ເຜື່ອແຜ່ຜູ້ອື່ນ. ຄັນເຮົາບໍ່ມີແບບນີ້ ໜີ້ເຮົາກໍບໍ່ໝົດ ຍັງບໍ່ພໍອີກ. ຂະຫຍັນສ້າງຄຸນງາມທຳຄວາມດີ ຝຶກປະຕິບັດ ເອົາກາຍເຈົ້າຂອງມາຝຶກ ໃຫ້ມີຄວາມນອບນ້ອມ ມີຄວາມຖ່ອມຕົວ ມີຄວາມອ່ອນໂຍນ ມີຄວາມດີ ມີຄວາມຖືກຕ້ອງ ມີສະຕິ ມີສະມາທິ ມີປັນຍາ ມີການພິນິດພິຈາລະນາ ໄຈ້ແຍກເປັນ ແຍກແຍະອອກເປັນ ແຈກອອກ ເຫັນຖືກ ທຸກສິ່ງທຸກຢ່າງຜູກມັດບໍ່ໄດ້. ນາງຖ້າ ທ້າວຖ້າ ຢູ່ລໍຖ້າວັນຕາຍ. ຮ່າງກາຍເປັນພຽງແຕ່ສ່ຳນີ້ ບໍ່ສ້າງໜີ້ ບາດນີ້ປິດ ເປັນຄົນບໍ່ສ້າງໜີ້ ມີແຕ່ໃຊ້ໜີ້ອອກໄປ ບໍ່ບູດບໍ່ໄຂ່ ບໍ່ໃຫ້ມັນເນົ່າຢູ່ໃນ. ແນມເຫັນກໍແນມເຫັນ ໄດ້ຍິນກໍໄດ້ຍິນ ອົດທົນເອົາຕໍ່ຄວາມບໍ່ພໍໃຈ, ອົດກັ້ນໄວ້ ບໍ່ໃຫ້ມັນໄຫຼອອກ ບໍ່ໃຫ້ມັນໄຫຼເຂົ້າ, ບັນຫາມັນກໍໝົດ ໝົດ ໝົດ, ມັນກໍບໍ່ຍາວ, ມັນກໍຈົບໄປ ຈົບໄປ. ເລື່ອງນີ້ກໍບໍ່ມີສະສົມ, ເລື່ອງອື່ນໆກໍບໍ່ມີສະສົມ, ກໍເປັນຄົນໃໝ່ ສະອາດທາງກາຍ ທາງການເວົ້າ ທາງການຄິດ, ຊີວິດມີອິດສະຫຼະ ຖືກປົດປ່ອຍ, ຊີວິດຫຼຸດພົ້ນ, ຜີບໍ່ມີ ມານບໍ່ເກີດ ພະເກີດ. ກໍຂໍໃຫ້ພໍ່ແມ່ພີ່ນ້ອງທັງຫຼາຍ ທັງຢູ່ທີ່ນີ້ ທັງໃກ້ທັງໄກ ທັງເບິດທຸກຕົນທຸກຄົນ ຈົ່ງພໍໃຈໃນການສ້າງຕົນໃຫ້ເປັນພະ, ສ້າງພະຢູ່ໃນຕົນ ເພື່ອຕົນຊິໄດ້ເພິ່ງ, ເພື່ອຄວາມຫຼຸດພົ້ນນຳກັນທັງໝົດ ທຸກໆພາກສ່ວນ ທຸກໆຝ່າຍນຳກັນ, ຈັ່ງຊິຈົບຊິສິ້ນ, ຈັ່ງຊິໝົດໜີ້ຕໍ່ກັນ, ຈັ່ງຊິເປັນຜູ້ຕອບແທນຄຸນໄດ້ຢ່າງເຕັມ 100%, ຫຼຸດພົ້ນນຳກັນ ແລ້ວກໍຈົບ, ບໍ່ກັບມາເກີດອີກ. ສາທຸ ສາທຸ ສາທຸ.